ສະບາຍດີ ມາພົບກັບພວກເຮົາອີກແລ້ວເນາະ ກັບ Mobile Talk. ມື້ນີ້ພວກເຮົາກໍມາພຣີວິວນີ້ເລີຍ Samsung Galaxy Note 8. ແຕ່ມື້ນີ້ເຮົາຈະບໍ່ເວົ້າຫຍັງຫຼາຍ ເຮົາຈະມາພຣີວິວປະສິດທິພາບຂອງກ້ອງ Note 8 ວ່າຈະເປັນແນວໃດ. ແລະ ນອກຈາກນີ້ ພວກເຮົາກໍຈະພາທ່ານໄປຊົມຮູບທີ່ຖ່າຍຈາກ Note 8 ວ່າຈະມີຄວາມພິເສດແບບໃດ. ຕິດຕາມກັນເລີຍ. ມື້ນີ້ເຮົາກໍຈະມາທີ່ຮ້ານ Under the Tree ເນາະ ທີ່ກຳລັງເປັນທີ່ນິຍົມຂອງຫຼາຍໆຄົນທີ່ວ່າມັກຖ່າຍພາບ. ໂດຍເຮົາກໍຈະມາຖ່າຍຮູບແບບ Portrait ແລະ ຈະມີນ້ອງນາງແບບຄົນງາມທີ່ວ່າຈະມາເປັນສ່ວນໜຶ່ງໃນພາບຂອງເຮົາໃນມື້ນີ້. ຢ່າງທີ່ເຫັນ ເຮົາກໍຈະມີການໃຊ້ Live Focus ເຊິ່ງເປັນຟີເຈີໃໝ່ທີ່ວ່າມາກັບ Note 8 ເຮັດໃຫ້ Note 8 ນັ້ນສາມາດຖ່າຍພາບແບບໜ້າແຈ້ງຫຼັງມົວ ແລະ ເຮັດໃຫ້ນາງແບບຂອງເຮົານັ້ນເບິ່ງມີຄວາມໂດດເດັ່ນ ແລະ ຮູບພາບທີ່ຖ່າຍອອກມາເຮັດໃຫ້ສວຍງາມຫຼາຍຂຶ້ນ. ຕໍ່ໄປເຮົາກໍຈະໄປຖ່າຍພາບແບບ Outdoor ຫຼືວ່າພາບແບບນອກສະຖານທີ່ນັ້ນເອງເນາະ ທີ່ສວນເຈົ້າອະນຸວົງ. ແລະ ຢ່າງທີ່ເຫັນ ການຖ່າຍພາບບ່ອນທີ່ມີແສງແຮງ ຫຼື ການຖ່າຍພາບແບບຍ້ອນແສງ ທີ່ເຮັດໃຫ້ໜ້າຕົວແບບຂອງເຮົາມືດ, ເຊິ່ງ Note 8 ກໍມີລະບົບ HDR ເຮັດໃຫ້ຕົວແບບຂອງເຮົານັ້ນມີຄວາມສະຫວ່າງສົມດຸນກັນຫຼາຍຂຶ້ນ. ນອກຈາກຖ່າຍພາບແບບ Portrait ອອກມາໄດ້ດີແລ້ວ, ແຕ່ກໍຍັງສາມາດຖ່າຍພາບແບບ Landscape ໄດ້ດີເຊັ່ນກັນ, ເຊິ່ງສາມາດເບິ່ງໄດ້ຕາມພາບທີ່ວ່າເຮົາຖ່າຍຕົວຈິງມາໄດ້ເລີຍ. ແລະ ນັ້ນກໍຄືການພຣີວິວ Note 8 ຄ່າວໆ ຈາກທີມງານຂອງພວກເຮົາ ກໍຄົງຈະຖືກໃຈຫຼາຍໆຄົນທີ່ມັກໃນການຖ່າຍພາບ. ສຳລັບມື້ນີ້ພວກເຮົາກໍຂໍລາໄປກ່ອນ. ສະບາຍດີ.